ສະບາຍດີທ່ານຜູ້ຟັງທຸກທ່ານ. ຍິນດີຕ້ອນຮັບທ່ານເຂົ້າສູ່ລາຍການ Global News Weekly ກັບຂ້າພະເຈົ້າ ແຊນນາລີ ໄຕໄຊຍະວົງ. ພົບກັນໃນທຸກໆວັນຈັນ, ເຊິ່ງເຮົາຈະມາອັບເດດຂ່າວສານທັງໃນ ແລະ ຕ່າງປະເທດ. ເຮົາມາເລີ່ມກັນທີ່ຂ່າວຮອບໂລກ. ປູຕິນຄາດການໃຊ້ພະລັງງານດາຕ້າເຊັນເຕີຣັດເຊຍເພີ່ມຂຶ້ນກວ່າສາມເທົ່າພາຍໃນ 10 ປີ. ປະທານາທິບໍດີ ວລາດີເມຍ ປູຕິນ ຜູ້ນຳຣັດເຊຍ ເປີດເຜີຍວ່າ ການໃຊ້ພະລັງງານຂອງດາຕ້າເຊັນເຕີທົ່ວປະເທດຈະເພີ່ມຂຶ້ນຫຼາຍກວ່າສາມເທົ່າໃນຊ່ວງທົດສະວັດນີ້, ພ້ອມປະກາດເດີນໜ້າກໍ່ສ້າງໜ່ວຍຜະລິດໄຟຟ້ານິວເຄຍເພີ່ມຂຶ້ນ. ສຳນັກຂ່າວຊິນຫົວລາຍງານວ່າ ປູຕິນກ່າວລະຫວ່າງການປະຊຸມ AI Journey ທີ່ນະຄອນຫຼວງມົສກູ ເມື່ອວັນພຸດທີ 19 ພະຈິກວ່າ ພາລະກິດສຳຄັນ ແລະ ເປັນພື້ນຖານທີ່ສຸດ ຄືການເຮັດໃຫ້ດາຕ້າເຊັນເຕີສາມາດເຂົ້າເຖິງພະລັງງານຈຳນວນຫຼາຍຢ່າງຕໍ່ເນື່ອງ, ໝັ້ນຄົງ ແລະ ເຊື່ອຖືໄດ້. ດ້ວຍເຫດນີ້, ປູຕິນຊີ້ວ່າ ແຜນການຕັ້ງດາຕ້າເຊັນເຕີສອດຄ່ອງກັບການພັດທະນາໂຄງສ້າງພື້ນຖານດ້ານພະລັງງານຂອງປະເທດໃນໄລຍະຕໍ່ໄປ, ເຊິ່ງລວມເຖິງໂຮງໄຟຟ້າຖ່ານຫີນຂັ້ນສູງທີ່ທັນສະໄໝ ແລະ ເປັນມິດຕໍ່ສິ່ງແວດລ້ອມ, ຕະຫຼອດຈົນພະລັງງານສະອາດອື່ນໆ ເຊັ່ນ ພະລັງງານນິວເຄຍ. ປູຕິນລະບຸວ່າ ຣັດເຊຍຈະເດີນໜ້າສ້າງດາຕ້າເຊັນເຕີໃນພື້ນທີ່ທີ່ມີໂຮງງານໄຟຟ້ານິວເຄຍຕັ້ງຢູ່ແລ້ວ, ພ້ອມເສີມວ່າ ພາຍໃນບໍ່ຮອດສອງທົດສະວັດ, ລັດຖະບານມີແຜນກໍ່ສ້າງໜ່ວຍຜະລິດໄຟຟ້ານິວເຄຍ 38 ໜ່ວຍ, ສ່ວນໃຫຍ່ໃນພາກພື້ນຢູຣາສ, ໄຊບີເຣຍ ແລະ ຕາເວັນອອກໄກ, ໂດຍມີກຳລັງການຜະລິດລວມທຽບໄດ້ເກືອບເທົ່າກັບກຳລັງການຜະລິດໄຟຟ້ານິວເຄຍໃນປັດຈຸບັນຂອງຣັດເຊຍ. ທັງນີ້, ປູຕິນຢ້ຳໃນຖ້ອຍຖະແຫຼງວ່າ ການພັດທະນາ AI ຖືເປັນໜຶ່ງໃນໂຄງການເຕັກໂນໂລຊີທີ່ໃຫຍ່ທີ່ສຸດໃນປະຫວັດສາດ, ໂດຍເມັດເງິນລົງທຶນສ່ວນໃຫຍ່ຈະມຸ່ງສູ່ການເພີ່ມສັກກະຍະພາບດ້ານການປະມວນຜົນ ແລະ ການຜະລິດພະລັງງານກິກະວັດ, ເຊິ່ງຈຳເປັນຕໍ່ການແລ່ນລະບົບໂຄງສ້າງພື້ນຖານດິຈິຕອນທີ່ກຳລັງຂະຫຍາຍຕົວຢ່າງມີສະຖຽນລະພາບ. ຂ່າວຕໍ່ໄປ, ທຣຳໄຟຂຽວແຜນສັນຕິພາບສະບັບໃໝ່ ເດີນໜ້າຍຸຕິສົງຄາມຣັດເຊຍ-ອູແກຣນ. ປະທານາທິບໍດີ ໂດນັລ ທຣຳ ຜູ້ນຳສະຫະລັດ ອະນຸມັດແຜນສັນຕິພາບ 28 ຂໍ້ ລະຫວ່າງຣັດເຊຍກັບອູແກຣນ, ເຊິ່ງເຈົ້າໜ້າທີ່ສະຫະລັດໄດ້ຈັດຕັ້ງຂຶ້ນໂດຍການຫາລືກັບເຈົ້າໜ້າທີ່ຂອງສອງປະເທດ. ແຜນດັ່ງກ່າວແມ່ນສຸມໃສ່ການສ້າງຫຼັກປະກັນດ້ານຄວາມໝັ້ນຄົງແກ່ທັງສອງຝ່າຍ ເພື່ອສ້າງສັນຕິພາບທີ່ຍືນຍົງ. ຢ່າງໃດກໍດີ, ເຈົ້າໜ້າທີ່ບໍ່ໄດ້ເປີດເຜີຍລາຍລະອຽດຂອງແຜນ, ເນື່ອງຈາກຍັງຄົງຢູ່ໃນລະຫວ່າງການເຈລະຈາກັບຝ່າຍຫຼັກໆທີ່ກ່ຽວຂ້ອງ. ສຳລັບກອບການຕົກລົງສັນຕິພາບຍັງຄົງຕ້ອງນຳສະເໜີຕໍ່ອູແກຣນ, ໂດຍມີກຳນົດດຳເນີນການໃຫ້ສຳເລັດໃນໄລຍະທີ່ຄະນະຜູ້ແທນກອງທັບສະຫະລັດຈະເດີນທາງຢ້ຽມຢາມອູແກຣນ. ຕາມຂໍ້ມູນລະບຸວ່າ ສະຕີຟ ວິດຄອຟ ຜູ້ແທນພິເສດສະຫະລັດປະຈຳພາກພື້ນຕາເວັນອອກກາງ, ເຈດີ ແວນສ໌ ຮອງປະທານາທິບໍດີ, ມາໂກ ຣູບິໂອ ລັດຖະມົນຕີກະຊວງການຕ່າງປະເທດສະຫະລັດ ແລະ ຈາເຣດ ຄຸສເນີ ລູກເຂີຍຂອງທຣຳ ຜູ້ທີ່ມີສ່ວນຮ່ວມໃນການກຳນົດແຜນດັ່ງກ່າວດ້ວຍ. ຂ່າວຕໍ່ໄປ, ທຣຳເລັ່ງໃຫ້ຖອດຖອນໃບອະນຸຍາດຊ່ອງ ABC ເຫດນັກຂ່າວຖາມປະເດັນເອັບສະຕິນ. ປະທານາທິບໍດີ ໂດນັລ ທຣຳ ຜູ້ນຳສະຫະລັດ ກ່າວໃນວັນອັງຄານທີ 18 ພະຈິກວ່າ ໃບອະນຸຍາດອອກອາກາດຂອງສະຖານີໃນເຄືອ ABC ເຊິ່ງເປັນບໍລິສັດລູກຂອງ ວອລ ດິສນີ ຄວນຖືກຍຶດຄືນ ຫຼັງຈາກທີ່ທຣຳບໍ່ພໍໃຈຄຳຖາມຜູ້ສື່ຂ່າວຂອງສະຖານີ. ລາຍງານລະບຸວ່າ ລະຫວ່າງທີ່ປະທານາທິບໍດີ ທຣຳ ໃຫ້ການຕ້ອນຮັບມົງກຸດລາຊະກຸມານແຫ່ງຊາອຸດີອາຣາເບຍ ທີ່ຫ້ອງເຮັດວຽກຮູບໄຂ່ທຳນຽບຂາວ, ໂດຍປະທານາທິບໍດີ ທຣຳ ສະແດງຄວາມບໍ່ພໍໃຈຫຼັງຈາກຜູ້ສື່ຂ່າວ ABC News ສອບຖາມກ່ຽວກັບປະເດັນທາງການເມືອງທີ່ເຊື່ອມໂຍງກັບ ເຈຟຟຣີ ເອັບສະຕິນ ນັກໂທດໃນຄວາມຜິດເມື່ອປີ 2008 ໃນຂໍ້ຫາຊັກຊວນໄວເຍົາເພື່ອການຄ້າປະເວນີ. ເຊິ່ງປະທານາທິບໍດີ ທຣຳ ຂູ່ວ່າຈະຍຶດໃບອະນຸຍາດຄືນຈາກ ABC ເພາະຂ່າວເປັນເລື່ອງທີ່ຫຼອກລວງ ແລະ ບໍ່ເປັນຈິງ. ທ່າທີດັ່ງກ່າວນັບເປັນຄວາມພະຍາຍາມລ່າສຸດຂອງປະທານາທິບໍດີ ທຣຳ ໃນການກົດດັນໜ່ວຍບໍລິຫານຈັດການໃຫ້ຕອບໂຕ້ສື່ມວນຊົນ, ໂດຍທຣຳກ່າວວ່າ ເບຣນແດນ ຄາ ປະທານຄະນະກຳມະການກາງບໍລິຫານຈັດການກິດຈະການສື່ສານ ຫຼື FCC ເຊິ່ງເຂົາເປັນຜູ້ແຕ່ງຕັ້ງເມື່ອເດືອນມັງກອນ ຄວນເຂົ້າມາຄວບຄຸມເລື່ອງນີ້. ຢ່າງໃດກໍຕາມ, FCC ເປັນໜ່ວຍງານອິດສະຫຼະຂອງລັດຖະບານກາງທີ່ມີໜ້າທີ່ອອກໃບອະນຸຍາດອາຍຸ 8 ປີໃຫ້ກັບສະຖານີໂທລະທັດແຕ່ລະແຫ່ງ, ບໍ່ແມ່ນລະດັບເຄືອຂ່າຍ. ເຖິງວ່າ FCC ຈະມີອຳນາດຖອດຖອນໃບອະນຸຍາດພາຍໃຕ້ມາດຕະການຜົນປະໂຫຍດສາທາລະນະ, ແຕ່ທາງໜ່ວຍງານກໍບໍ່ໄດ້ໃຊ້ອຳນາດດັ່ງກ່າວມາດົນນານກວ່າສີ່ທົດສະວັດແລ້ວ. ແອນນາ ໂກເມສ ກຳມະການ FCC ຈາກພັກເດໂມແຄຣັດ ໄດ້ອອກມາປະຕິເສດຄຳຂູ່ຂອງປະທານາທິບໍດີ ທຣຳ ໂດຍຢືນຢັນວ່າ FCC ບໍ່ມີອຳນາດຕັດສິນຄວາມເໝາະສົມຂອງການສະເໜີຂ່າວກ່ຽວກັບຜູ້ມີອຳນາດ ແລະ ບໍ່ມີສິດຕາມກົດໝາຍ ຫຼື ຕາມລັດຖະທຳມະນູນ ທີ່ຈະເອົາຜິດສື່ມວນຊົນຈາກການທຳໜ້າທີ່ສື່. ຂ່າວຕໍ່ໄປ, ມົງກຸດລາຊະກຸມານຊາອຸດີອາຣາເບຍຢ້ຽມຢາມສະຫະລັດ, ປະກາດເພີ່ມການລົງທຶນຊື້ເຮືອບິນ F-35. ມົງກຸດລາຊະກຸມານຊາອຸດີອາຣາເບຍຢ້ຽມຢາມສະຫະລັດ, ປະກາດຈະເພີ່ມການລົງທຶນຫຼາຍເຖິງ 1 ລ້ານລ້ານໂດລາສະຫະລັດ ຂະນະທີ່ທຣຳເປີດເຜີຍກຽມຂາຍເຮືອບິນ F-35 ເຊິ່ງຖືເປັນຄັ້ງທຳອິດຂອງສະຫະລັດທີ່ຂາຍເຮືອບິນຂັບໄລ່ໃຫ້ຊາອຸ. ເມື່ອວັນທີ 18 ພະຈິກ 2025, ໂດນັລ ທຣຳ ປະທານາທິບໍດີສະຫະລັດອາເມລິກາ ເປີດທຳນຽບຂາວຕ້ອນຮັບເຈົ້າຊາຍ ໂມຮຳມັດ ບິນ ຊັນມານ ມົງກຸດລາຊະກຸມານ ແລະ ນາຍົກລັດຖະມົນຕີແຫ່ງຊາອຸດີອາຣາເບຍ ໃນໂອກາດສະເດັດຢ້ຽມຢາມສະຫະລັດ, ໂດຍທັງສອງໄດ້ພົບປະກັນໃນຫ້ອງເຮັດວຽກຮູບໄຂ່ ທ່າມກາງກອງທັບສື່ມວນຊົນ. ເຈົ້າຊາຍໂມຮຳມັດໃຊ້ໂອກາດນີ້ປະກາດວ່າ ຊາອຸດີອາຣາເບຍຈະເພີ່ມການລົງທຶນໃນສະຫະລັດຈາກ 600,000 ລ້ານໂດລາສະຫະລັດ ເປັນ 1 ລ້ານລ້ານໂດລາສະຫະລັດ. ຂະນະທີ່ທຣຳລະບຸວ່າ ສະຫະລັດຈະຂາຍເຮືອບິນຂັບໄລ່ F-35 ໃຫ້ກັບຊາອຸດີອາຣາເບຍ ທີ່ໄດ້ຂໍຊື້ເຮືອບິນຈຳນວນ 48 ລຳ, ເຊິ່ງຖືເປັນການຂາຍເຮືອບິນຂັບໄລ່ F-35 ຄັ້ງທຳອິດຂອງສະຫະລັດໃຫ້ກັບຊາອຸດີອາຣາເບຍ ແລະ ຖືເປັນການປ່ຽນແປງນະໂຍບາຍຄັ້ງສຳຄັນ ແລະ ຖືກເບິ່ງວ່າອາດເປັນຕົວປ່ຽນແປງສົມດຸນທາງທະຫານໃນຕາເວັນອອກກາງ. ເນື່ອງຈາກຈົນເຖິງປັດຈຸບັນ, ອິດສະຣາແອນເປັນປະເທດດຽວໃນຕາເວັນອອກກາງທີ່ມີເຮືອບິນ F-35. ຕໍ່ໄປເປັນຂ່າວອາຊີ. ຣັດເຊຍເຜີຍ ອູແກຣນຍິງຂີປະນາວຸດ ATACMS ຖະຫຼົ່ມເມືອງໂວໂລເນຈ ໂດຍມຸ່ງເປົ້າໄປທີ່ພົນລະເຮືອນ. ກະຊວງປ້ອງກັນປະເທດຣັດເຊຍເປີດເຜີຍໃນວັນທີ 19 ພະຈິກຜ່ານມາວ່າ ກອງກຳລັງອູແກຣນໄດ້ຍິງຂີປະນາວຸດ ATACMS ຫຼື Army Tactical Missile System ທີ່ຜະລິດໂດຍສະຫະລັດຈຳນວນສີ່ລູກ ເຂົ້າໃສ່ເມືອງໂວໂລເນຈ ທາງຕອນໃຕ້ຂອງຣັດເຊຍ, ໂດຍລະບຸວ່າເປັນຄວາມພະຍາຍາມໂຈມຕີເປົ້າໝາຍພົນລະເຮືອນ. ຂະນະທີ່ກອງທັບອູແກຣນຖະແຫຼງເມື່ອວັນທີ 18 ພະຈິກວ່າ ໄດ້ປະຕິບັດການໂຈມຕີເປົ້າໝາຍທາງທະຫານໃນດິນແດນຣັດເຊຍດ້ວຍຂີປະນາວຸດ ATACMS ທີ່ໄດ້ຮັບຈາກສະຫະລັດ, ໂດຍລະບຸວ່າເຫດການນີ້ຖືເປັນພັດທະນາການທີ່ສຳຄັນ. ລັດຖະບານອູແກຣນໄດ້ຮັບມອບຂີປະນາວຸດດັ່ງກ່າວໃນປີ 2023, ແຕ່ໃນໄລຍະທຳອິດຖືກຈຳກັດໃຫ້ໃຊ້ງານໄດ້ສະເພາະພາຍໃນດິນແດນຂອງຕົນເອງເທົ່ານັ້ນ. ຂະນະທີ່ພື້ນທີ່ປະມານໜຶ່ງໃນຫ້າຂອງອູແກຣນຕົກຢູ່ພາຍໃຕ້ການຄວບຄຸມຂອງຣັດເຊຍ. ກະຊວງປ້ອງກັນປະເທດຣັດເຊຍລະບຸຜ່ານແອັບພລິເຄຊັນ Telegram ວ່າ ລະບົບປ້ອງກັນໄພທາງອາກາດ S-400 ແລະ ລະບົບປືນໃຫຍ່ຂີປະນາວຸດປ້ອງກັນໄພທາງອາກາດ ປານຊີ ຂອງຣັດເຊຍ ສາມາດຍິງສະກັດຂີປະນາວຸດ ATACMS ຕົກໄດ້ທັງໝົດ. ຢ່າງໃດກໍຕາມ, ເສດຊາກຈາກການທຳລາຍຂີປະນາວຸດໄດ້ຕົກລົງມາສ້າງຄວາມເສຍຫາຍໃຫ້ແກ່ຫຼັງຄາຂອງບ້ານພັກຜູ້ສູງອາຍຸ, ບ້ານເດັກກຳພ້າ ແລະ ບ້ານພັກອາໄສອີກໜຶ່ງຫຼັງໃນເມືອງໂວໂຣເນຈ, ແຕ່ບໍ່ມີລາຍງານຜູ້ເສຍຊີວິດ ຫຼື ໄດ້ຮັບບາດເຈັບຈາກເຫດການດັ່ງກ່າວ. ນອກຈາກນີ້, ທາງກະຊວງຍັງໄດ້ເຜີຍແຜ່ຮູບພາບເສດສ່ວນຂີປະນາວຸດ, ພ້ອມລະບຸວ່າໜ່ວຍລາດຕະເວນທາງອາກາດກວດພົບວ່າຈຸດປ່ອຍຂີປະນາວຸດ ATACMS ຢູ່ໃນແຄວ້ນຄາຄີຟ, ເຊິ່ງຣັດເຊຍໄດ້ຕອບໂຕ້ໂດຍການຍິງຂີປະນາວຸດ ອິສກັນເດີ M ທຳລາຍເຄື່ອງຍິງຈະຫຼວດຫຼາຍລຳກ້ອງຂອງອູແກຣນຈຳນວນສອງເຄື່ອງ. ຂ່າວຕໍ່ໄປ, ຈີນຂູ່ຈະຕອບໂຕ້ຢ່າງໜັກຫາກຍີ່ປຸ່ນບໍ່ຖອນຄຳເວົ້າກ່ຽວກັບໄຕ້ຫວັນ. ເມົານິງ ໂຄສົກກະຊວງການຕ່າງປະເທດຂອງຈີນ ກ່າວໃນວັນທີ 19 ພະຈິກຜ່ານມາວ່າ ຫາກຝ່າຍຍີ່ປຸ່ນປະຕິເສດທີ່ຈະຖອນຄຳເວົ້າທີ່ຜິດພາດກ່ຽວກັບໄຕ້ຫວັນ ຫຼື ຍັງຄົງກະທຳຜິດຊ້ຳເກົ່າ, ຈີນຈະບໍ່ມີທາງເລືອກນອກຈາກໃຊ້ມາດຕະການຕອບໂຕ້ທີ່ເຂັ້ມງວດ ແລະ ເດັດຂາດ, ໂດຍເນັ້ນຢ້ຳວ່າ ຜົນທີ່ຕາມມາທັງໝົດທີ່ເກີດຂຶ້ນຈະຕ້ອງເປັນຄວາມຮັບຜິດຊອບຂອງຝ່າຍຍີ່ປຸ່ນເອງ. ນອກຈາກນີ້ຍັງໄດ້ຖະແຫຼງຂ່າວເພື່ອຕອບໂຕ້ຂໍ້ຊັກຖາມທີ່ກ່ຽວຂ້ອງວ່າ ຖ້ອຍຄຳທີ່ຜິດພາດຂອງນາຍົກລັດຖະມົນຕີ ຊານາເອະ ທາຄາອິຈິ ຂອງຍີ່ປຸ່ນ ໄດ້ເຊາະເຈື່ອນຮາກຖານທາງການເມືອງຂອງຄວາມສຳພັນຈີນ-ຍີ່ປຸ່ນຢ່າງຮ້າຍແຮງ ແລະ ໄດ້ກະຕຸ້ນໃຫ້ເກີດຄວາມບໍ່ພໍໃຈ ແລະ ການປະນາມຈາກສາທາລະນະຊົນຈີນ. ໂດຍຈີນໄດ້ຮຽກຮ້ອງຢ່າງຈິງຈັງໃຫ້ຍີ່ປຸ່ນຖອນຄຳເວົ້າທີ່ຜິດພາດດັ່ງກ່າວ, ຢຸດສ້າງເຫດການໃນປະເດັນທີ່ກ່ຽວຂ້ອງກັບຈີນ, ດຳເນີນມາດຕະການທີ່ເປັນຮູບປະທຳເພື່ອຍອມຮັບຄວາມຜິດ ແລະ ແກ້ໄຂຄວາມບໍ່ຖືກຕ້ອງ, ລວມເຖິງດຳລົງຮັກສາໄວ້ເຊິ່ງຮາກຖານທາງການເມືອງຂອງຄວາມສຳພັນຈີນ-ຍີ່ປຸ່ນ. ຂ່າວຕໍ່ໄປ, ຈີນເລື່ອນການປະຊຸມລັດຖະມົນຕີວັດທະນະທຳສາມຝ່າຍກັບຍີ່ປຸ່ນ ແລະ ເກົາຫຼີໃຕ້, ຄາດຕອບໂຕ້ປົມໄຕ້ຫວັນ. ກະຊວງວັດທະນະທຳຂອງເກົາຫຼີໃຕ້ເປີດເຜີຍໃນວັນທີ 20 ພະຈິກວ່າ ຈີນໄດ້ແຈ້ງກັບທາງເກົາຫຼີໃຕ້ວ່າ ຂໍເລື່ອນການປະຊຸມສາມຝ່າຍ ລະຫວ່າງລັດຖະມົນຕີກະຊວງວັດທະນະທຳຂອງຈີນ, ຍີ່ປຸ່ນ ແລະ ເກົາຫຼີໃຕ້, ເຊິ່ງເດີມມີກຳນົດຈັດຂຶ້ນໃນວັນຈັນນີ້. ລາຍງານລະບຸວ່າ ເມື່ອວັນອັງຄານທີ 18 ພະຈິກ, ກະຊວງວັດທະນະທຳຂອງຈີນໄດ້ແຈ້ງຕໍ່ກະຊວງວັດທະນະທຳຂອງເກົາຫຼີໃຕ້ວ່າ ຈີນໄດ້ເລື່ອນກອງປະຊຸມສາມຝ່າຍອອກໄປເປັນການຊົ່ວຄາວ, ຈາກເດີມກຳນົດຈະຈັດຂຶ້ນໃນວັນຈັນທີ 24 ພະຈິກທີ່ມາເກົ້າ. ຈີນບໍ່ໄດ້ລະບຸວ່າເຫດໃດຈຶ່ງເລື່ອນການປະຊຸມອອກໄປ. ແຕ່ໃນຂະນະນີ້ ຄວາມສຳພັນລະຫວ່າງຈີນກັບຍີ່ປຸ່ນກຳລັງເຄັ່ງຮ້ອນ, ສືບເນື່ອງຈາກການທີ່ນາຍົກລັດຖະມົນຕີ ຊານາເອະ ທາຄາອິຈິ ກ່າວຕໍ່ລັດຖະສະພາຍີ່ປຸ່ນເມື່ອວັນທີ 7 ພະຈິກວ່າ ສະຖານະການສຸກເສີນໃນໄຕ້ຫວັນອາດກໍ່ໃຫ້ເກີດສະຖານະການຄຸກຄາມການຢູ່ລອດຂອງຍີ່ປຸ່ນ ແລະ ເຮັດໃຫ້ຍີ່ປຸ່ນສາມາດໃຊ້ສິດໃນການປ້ອງກັນຕົນເອງ, ເຊິ່ງບອກເປັນໃນໆວ່າ ຍີ່ປຸ່ນອາດເຂົ້າແຊກແຊງທາງທະຫານ ຫາກຈີນໂຈມຕີໄຕ້ຫວັນ. ໂດຍຖ້ອຍຖະແຫຼງດັ່ງກ່າວສ້າງຄວາມບໍ່ພໍໃຈໃຫ້ກັບຈີນຢ່າງຍິ່ງ. ທັງນີ້, ການປະຊຸມສາມຝ່າຍລັດຖະມົນຕີກະຊວງວັດທະນະທຳ ຈັດຂຶ້ນເປັນຄັ້ງທຳອິດທີ່ປະເທດຈີນເມື່ອປີ 2007. ນັບຈາກນັ້ນມາ, ໄດ້ມີການຈັດປະຊຸມເປັນປະຈຳທຸກປີ ເພື່ອປຶກສາຫາລືກ່ຽວກັບການແລກປ່ຽນ ແລະ ຄວາມຮ່ວມມືທາງວັດທະນະທຳ. ຕໍ່ໄປເປັນຂ່າວອາຊີຕາເວັນອອກສຽງໃຕ້. ມຽນມາບຸກທະລາຍສູນແກ້ງສະແກມເມີອອນລາຍ, ຈັບຜູ້ຕ້ອງສົງໄສ 346 ຄົນ. ກອງທັບມຽນມາເປີດເຜີຍເມື່ອວັນທີ 19 ພະຈິກທີ່ຜ່ານມາວ່າ ກອງທັບໄດ້ບຸກກວດຄົ້ນສູນປະຕິບັດການຫຼອກລວງທາງອິນເຕີເນັດບໍລິເວນຊາຍແດນໄທ ແລະ ຈັບກຸມຜູ້ຄົນໄດ້ເກືອບ 350 ຄົນ, ເຊິ່ງເປັນສ່ວນໜຶ່ງຂອງການປາບປາມສູນປະຕິບັດການຕະຫຼາດມືດທີ່ຂະຫຍາຍຕົວຂຶ້ນຢ່າງວ່ອງໄວ ແລະ ເປັນທີ່ຮັບຮູ້ໃນວົງກວ້າງ. ສູນປະຕິບັດການສໍ້ໂກງຂະໜາດໃຫຍ່ ໄດ້ຂະຫຍາຍຕົວຢ່າງແຜ່ຫຼາຍໃນພື້ນທີ່ຊາຍແດນຂອງມຽນມາທີ່ປະສົບໄພສົງຄາມ, ໂດຍເປັນທີ່ຕັ້ງຂອງກຸ່ມຄົນສໍ້ໂກງທີ່ຫຼອກລວງຜູ້ໃຊ້ອິນເຕີເນັດດ້ວຍກົນອຸບາຍຕ່າງໆ, ທັງຫຼອກໃຫ້ຮັກ ແລະ ຫຼອກໃຫ້ລົງທຶນ, ເຊິ່ງມີມູນຄ່າຄວາມເສຍຫາຍສູງເຖິງຫຼາຍໝື່ນລ້ານໂດລາຕໍ່ປີ. ຜູ້ຊ່ຽວຊານລະບຸວ່າ ລັດຖະບານມຽນມາຖືກກ່າວຫາມາດົນນານວ່າເມີນເສີຍຕໍ່ບັນຫາດັ່ງກ່າວ, ແຕ່ໄດ້ເລີ່ມປະກາດມາດຕະການປາບປາມຢ່າງຈິງຈັງຕັ້ງແຕ່ເດືອນກຸມພາ ຫຼັງຖືກກົດດັນຈາກຈີນ, ເຊິ່ງເປັນຜູ້ສະໜັບສະໜູນຫຼັກຂອງກອງທັບ. ຜູ້ສັງເກດການບາງຄົນເບິ່ງວ່າ ການບຸກກວດຄົ້ນເພີ່ມເຕີມທີ່ເລີ່ມຂຶ້ນໃນເດືອນຕຸລາ ເປັນສ່ວນໜຶ່ງຂອງຄວາມພະຍາຍາມໂຄສະນາຊວນເຊື່ອທີ່ຖືກຈັດສາກຂຶ້ນເພື່ອຫຼຸດແຮງກົດດັນຈາກຈີນ, ໂດຍບໍ່ສ້າງຜົນກະທົບຕໍ່ຜົນກຳໄລທີ່ຊ່ວຍເສີມສ້າງຄວາມຮັ່ງມີໃຫ້ກັບກອງກຳລັງພັນທະມິດຂອງລັດຖະບານທະຫານຫຼາຍປານໃດ. ຂ່າວຕໍ່ໄປ, ມິນອອງລາຍໃຫ້ຄຳໝັ້ນຈະກຳຈັດແກ້ງສະແກມເມີຕາມແນວຊາຍແດນມຽນມາ ແລະ ໄທ ຫຼັງຖືກກົດດັນຈາກນານາຊາດ. ພົນເອກອາວຸໂສ ມິນອອງລາຍ ຜູ້ນຳລັດຖະບານທະຫານມຽນມາ ແລະ ຮັກສາການປະທານາທິບໍດີມຽນມາ ປະກາດໃຫ້ຄຳໝັ້ນຈະກຳຈັດແກ້ງສະແກມເມີ ແລະ ແກ້ງຄໍເຊັນເຕີທີ່ກໍ່ອາຊະຍາກຳທາງໄຊເບີຕາມແນວຊາຍແດນໄທມຽນມາໃຫ້ໝົດສິ້ນ, ໂດຍຖືເປັນໜ້າທີ່ຂອງຊາດ ທ່າມກາງກະແສແຮງກົດດັນຈາກນານາຊາດ ທັງໃນປະເດັນທີ່ກ່ຽວຂ້ອງກັບການປາບປາມອາຊະຍາກຳຂ້າມຊາດ, ລວມເຖິງການເລືອກຕັ້ງທົ່ວໄປໃນມຽນມາ. ການໃຫ້ຄຳໝັ້ນນີ້ເກີດຂຶ້ນລະຫວ່າງການເດີນທາງຢ້ຽມຢາມລັດກະຫຼ່ຽງ, ເຊິ່ງນັບເປັນຄັ້ງທຳອິດທີ່ມິນອອງລາຍເດີນທາງໄປຍັງລັດແຫ່ງນີ້ ນັບຕັ້ງແຕ່ການປະຕິວັດລັດຖະບານພົນລະເຮືອນເມື່ອຕົ້ນປີ 2021. ການປາກົດຕົວຢ່າງກະທັນຫັນນີ້ສະແດງໃຫ້ເຫັນວ່າ ບັນຫາອາຊະຍາກຳທາງໄຊເບີ ແລະ ຄວາມສົນໃຈທີ່ເພີ່ມຂຶ້ນຂອງສະຫະລັດອາເມລິກາຕໍ່ບົດບາດຂອງມຽນມາໃນການແກ້ໄຂບັນຫາເຄືອຂ່າຍສະແກມເມີລະດັບໂລກ ກຳລັງສົ່ງຜົນກະທົບຕໍ່ການບໍລິຫານງານຂອງມິນອອງລາຍ. ມິນອອງລາຍໄດ້ເນັ້ນຢ້ຳເຖິງການປາບປາມປະຕິບັດການຫຼອກລວງອອນລາຍ, ລວມເຖິງການຮື້ຖອນອາຄານທີ່ KK Park ທີ່ມີຊື່ສຽງ ແລະ ກຳລັງເປັນທີ່ສົນໃຈຂອງໂລກ, ໂດຍພົນຕີ ຊໍມິນຕຸນ ໂຄສົກທະຫານມຽນມາອ້າງວ່າ ກອງທັບມຽນມາໄດ້ທຳລາຍອາຄານທັງໝົດໃນສູນກາງ KK Park ໄປແລ້ວ 100% ເພື່ອໃຫ້ແນ່ໃຈວ່າຈະບໍ່ມີໂອກາດທີ່ເຄືອຂ່າຍການພະນັນອອນລາຍ ແລະ ສະແກມເມີຈະກັບມາຕັ້ງຫຼັກໃໝ່ໄດ້. ນອກຈາກນີ້ ຍັງມີການບຸກກວດຄົ້ນທີ່ສະເວກົກໂກ ເຊິ່ງເປັນໜຶ່ງໃນສາມສູນກາງໃຫຍ່ ໂດຍຈັບກຸມຊາວຕ່າງຊາດ 346 ຄົນ ແລະ ຍຶດໂທລະສັບມືຖືເກືອບ 10,000 ເຄື່ອງ ທີ່ໃຊ້ໃນການດຳເນີນທຸລະກິດພະນັນອອນລາຍ. ຂ່າວຕໍ່ໄປ, ຫວຽດນາມກຽມປັບປຸງຂັ້ນຕອນວຽກງານບໍລິຫານເກືອບ 800 ລາຍການ ຫັນມາໃຊ້ຂໍ້ມູນດິຈິຕອນ. ຫວຽດນາມກຽມປັບປຸງຂັ້ນຕອນວຽກງານບໍລິຫານເກືອບ 800 ລາຍການ ໂດຍໃຊ້ຂໍ້ມູນທີ່ຜ່ານການກວດສອບຈາກຖານຂໍ້ມູນລະດັບຊາດ ແທນການໃຊ້ງານເອກະສານຜ່ານເຈ້ຍ ເລີ່ມຕັ້ງແຕ່ວັນທີ 1 ມັງກອນ 2026 ໂດຍມີຜົນບັງຄັບໃຊ້ກັບບຸກຄົນ ແລະ ອົງກອນທັງໃນປະເທດ ແລະ ຕ່າງຊາດທີ່ດຳເນີນງານໃນຫວຽດນາມ. ພາຍໃຕ້ມະຕິສະບັບໃໝ່, ຂັ້ນຕອນວຽກບໍລິຫານລວມ 786 ລາຍການ ທີ່ຢູ່ພາຍໃຕ້ການດູແລຂອງ 14 ກະຊວງ ແລະ ອີກໜຶ່ງໜ່ວຍງານໃນລະດັບກະຊວງ ຈະຖືກປັບຫຼຸດເອກະສານທີ່ຕ້ອງໃຊ້ ຫຼື ແທນທີ່ດ້ວຍຂໍ້ມູນທີ່ດຶງຈາກຖານຂໍ້ມູນດິຈິຕອນ. ທັງນີ້, ເອກະສານບາງປະເພດທີ່ເຄີຍຕ້ອງຍື່ນໃນຂັ້ນຕອນວຽກງານບໍລິຫານ ສາມາດແທນທີ່ດ້ວຍຂໍ້ມູນທີ່ມີຢູ່ແລ້ວໃນຖານຂໍ້ມູນລະດັບຊາດ ແລະ ຖານຂໍ້ມູນສະເພາະດ້ານ ເຊັ່ນ ປະຊາກອນ, ການຈົດທະບຽນທຸລະກິດ, ທີ່ດິນ, ສາທາລະນະສຸກ ແລະ ດ້ານອື່ນໆ, ເຮັດໃຫ້ປະຊາຊົນ ແລະ ອົງກອນບໍ່ຕ້ອງຍື່ນເອກະສານສະບັບແທ້ຊ້ຳໆຫຼາຍຄັ້ງອີກຕໍ່ໄປ. ຂ່າວຕໍ່ໄປ, ກະຊວງການເງິນຂອງປະເທດໄທເດີນໜ້າວາງແຜນປະຕິຮູບພາສີຄັ້ງໃຫຍ່. ກະຊວງການເງິນຂອງປະເທດໄທເດີນໜ້າວາງແຜນປະຕິຮູບພາສີຄັ້ງໃຫຍ່ ເພື່ອແກ້ບັນຫາເສດຖະກິດເຕີບໂຕຊ້າ ແລະ ຫຼຸດຄວາມສ່ຽງຈາກໜີ້ສາທາລະນະທີ່ໃກ້ແຕະເພດານ, ພ້ອມເຕືອນວ່າ ການກູ້ເງິນເພີ່ມອາດກະທົບສະຖຽນລະພາບຂອງການເງິນປະເທດ. ແຜນນີ້ລວມເຖິງການປັບຂຶ້ນພາສີມູນຄ່າເພີ່ມ ຫຼື ແວັດ ຈາກ 7% ເປັນ 10%, ຫຼຸດພາສີເງິນລາຍໄດ້ບຸກຄົນທຳມະດາ ແລະ ນິຕິບຸກຄົນໃຫ້ຢູ່ທີ່ 15%. ນອກຈາກນີ້, ຍັງມີມາດຕະການຈັດເກັບພາສີຊັບສິນ ແລະ ພາສີກຳໄລຈາກການຂາຍຫຸ້ນ ເພື່ອເພີ່ມລາຍໄດ້ລັດ, ຫຼຸດຄວາມເຫຼື່ອມລ້ຳ ແລະ ດູແລຜູ້ມີລາຍໄດ້ໜ້ອຍ. ທັງນີ້, ລັດຖະມົນຕີວ່າການກະຊວງການເງິນຂອງໄທ ຍອມຮັບວ່າການຂຶ້ນແວັດເປັນເລື່ອງທີ່ລະອຽດອ່ອນ, ແຕ່ຖືເປັນຄວາມຈຳເປັນເພື່ອສ້າງລາຍໄດ້ສຳລັບການລົງທຶນພັດທະນາປະເທດ. ຂ່າວຕໍ່ໄປ, ທະນາຄານໄທພານິດຂອງປະເທດໄທ ຕ້ອນຮັບນັກທ່ອງທ່ຽວຕ່າງຊາດ ຮັບເງິນໄດ້ພຽງສະແກນ. ການຊຳລະເງິນຂ້າມພົມແດນຂອງທະນາຄານໄທພານິດ ມີສອງແບບຫຼັກຄື ການໂອນເງິນຕ່າງປະເທດ ຫຼື SWIFT ເຊິ່ງເໝາະສຳລັບການໂອນເງິນແບບດັ້ງເດີມ ແລະ ການສະແກນຈ່າຍຜ່ານ QR Code ສຳລັບນັກທ່ອງທ່ຽວ, ໂດຍມີຄ່າທຳນຽມ ແລະ ວິທີການທີ່ແຕກຕ່າງກັນໄປຄື ໜຶ່ງ ບໍລິການໂອນເງິນຕ່າງປະເທດ ມີວິທີການຄື ເຮັດທຸລະກຳຜ່ານຊ່ອງທາງທີ່ທະນາຄານກຳນົດ ເຊັ່ນ SCB Easy App ເໝາະສຳລັບການໂອນເງິນໂດຍກົງໄປຍັງບັນຊີທະນາຄານໃນຕ່າງປະເທດ. ສຳລັບຄ່າທຳນຽມ, ຜູ້ໂອນຈະຮັບຜິດຊອບຄ່າທຳນຽມຂອງທະນາຄານໄທພານິດ ແລະ ຄ່າທຳນຽມອື່ນໆທີ່ອາດເກີດຂຶ້ນ. ຄ່າທຳນຽມຂອງທະນາຄານໄທພານິດ 550 ບາດຕໍ່ຄັ້ງ ຫຼື ລວມຄ່າທຳນຽມທະນາຄານຕ່າງປະເທດນຳ. ຄ່າທຳນຽມເພີ່ມເຕີມສຳລັບສະກຸນເງິນຕ່າງປະເທດ ເຊັ່ນ ສະກຸນເງິນໂດລາສະຫະລັດ 800 ບາດ, ສະກຸນເງິນເອີໂຣ 1,200 ບາດ. ສອງ ບໍລິການສະແກນຈ່າຍຜ່ານ QR Code ມີວິທີການຄື ນັກທ່ອງທ່ຽວສະແກນ QR Code ຂອງຮ້ານຄ້າໃນໄທ ຜ່ານແອັບພລິເຄຊັນທະນາຄານໃນມືຖື. ເໝາະສຳລັບນັກທ່ອງທ່ຽວທີ່ຕ້ອງການຊຳລະສິນຄ້າ ແລະ ການບໍລິການໂດຍກົງ. ຂໍ້ດີຄື ສະດວກ, ວ່ອງໄວ, ປອດໄພ ແລະ ບໍ່ຕ້ອງແລກເງິນສົດ. ຮອງຮັບນັກທ່ອງທ່ຽວຈາກແປດປະເທດໃນພາກພື້ນອາຊີ ໄດ້ແກ່ ຈີນ, ຫວຽດນາມ, ອິນໂດເນເຊຍ, ມາເລເຊຍ, ສິງກະໂປ, ສປປ ລາວ, ຮົງກົງ ແລະ ກຳປູເຈຍ. ສຳລັບຄ່າທຳນຽມຂຶ້ນຢູ່ກັບອັດຕາແລກປ່ຽນທີ່ສະແດງໃນແອັບພລິເຄຊັນກ່ອນການຊຳລະເງິນ. ຕໍ່ໄປເປັນຂ່າວເຕັກໂນໂລຊີ. Google ເປີດຕົວ Gemini 3 ເພີ່ມເຕີມເຂົ້າ Search Engine ທັນທີ, ພ້ອມອ້າງວ່າເປັນ AI ອັນດັບໜຶ່ງ. Alphabet ບໍລິສັດແມ່ຂອງ Google ເປີດຕົວໂມເດວປັນຍາປະດິດຮຸ່ນລ່າສຸດໃນຊື່ Gemini 3 ໃນອາທິດທີ່ຜ່ານມາ, ໂດຍຍົກເອົາຈຸດເດັ່ນເລື່ອງການເພີ່ມເອົາຄວາມສາມາດໃໝ່ເຂົ້າສູ່ຜະລິດຕະພັນຫຼັກຂອງ Google ທີ່ສ້າງລາຍໄດ້ທັນທີ ເຊັ່ນ ລະບົບຄົ້ນຫາ Search Engine. ການເປີດຕົວ Gemini 3 ມີຂຶ້ນຫຼັງຈາກການເປີດຕົວຮຸ່ນທີສອງພຽງ 11 ເດືອນ, ເຊິ່ງສະທ້ອນໃຫ້ເຫັນເຖິງຄວາມມຸ່ງໝັ້ນຂອງ Google ໃນການຮັກສາຕຳແໜ່ງຜູ້ນຳສະໜາມຮົບ AI, ໂດຍຜູ້ບໍລິຫານລະບຸວ່າ Gemini 3 ເຮັດຄະແນນນຳໜ້າໃນຕາຕະລາງຈັດອັນດັບປະສິດທິພາບ AI ຂອງອຸດສາຫະກຳຫຼາຍລາຍການ. Google ເນັ້ນຢ້ຳວ່າ ຄວາມແຕກຕ່າງສຳຄັນຂອງ Gemini 3 ທຽບກັບຮຸ່ນກ່ອນໜ້າ ຄືການຖືກນຳມາໃຊ້ສະໜັບສະໜູນຜະລິດຕະພັນຝັ່ງຜູ້ບໍລິໂພກ ແລະ ອົງກອນທີ່ສ້າງລາຍໄດ້ທັນທີຕັ້ງແຕ່ເລີ່ມເປີດຕົວ. ສຸນດາ ພິໄຊ CEO ຂອງ Google ລະບຸວ່າ ການເປີດຕົວຄັ້ງນີ້ຖືເປັນຄັ້ງທຳອິດທີ່ບໍລິສັດນຳໂມເດວລຸ້ນໃໝ່ມາໃຊ້ໃນ Search Engine ຕັ້ງແຕ່ວັນທຳອິດ, ເຊິ່ງຕ່າງຈາກໃນອະດີດທີ່ຕ້ອງໃຊ້ເວລາຫຼາຍອາທິດ ຫຼື ເປັນເດືອນ ກວ່າຈະເລີ່ມໃຊ້ງານໃນຜະລິດຕະພັນຫຼັກໄດ້. ສຳລັບຜູ້ໃຊ້ງານທີ່ສະໝັກສະມາຊິກ AI ແບບ Premium ຈະສາມາດເຂົ້າເຖິງຟີເຈີ AI Mode ໃນລະບົບຄົ້ນຫາ, ເຊິ່ງຈະປະມວນຜົນຄຳຕອບດ້ວຍຄອມພິວເຕີສຳລັບຄຳຖາມທີ່ຊັບຊ້ອນ ແທນການສະແດງຜົນລິງເວັບໄຊແບບດັ້ງເດີມ. ນອກຈາກນີ້, Google ຍັງເປີດຕົວ Gemini Agent ຟີເຈີຜູ້ຊ່ວຍອັດສະລິຍະທີ່ສາມາດຈັດການວຽກງານໃນຫຼາຍຂັ້ນຕອນໄດ້ໃນຄາວດຽວ ເຊັ່ນ ການຈັດລະບຽບອີເມວ ຫຼື ຈອງການເດີນທາງ ເປັນຕົ້ນ. ຂ່າວຕໍ່ໄປ, Meta ຊະນະຄະດີຜູກຂາດ, ສານໄຟຂຽວບໍ່ຕ້ອງຂາຍ Instagram ແລະ WhatsApp. ສານລັດຖະບານກາງສະຫະລັດມີຄຳຕັດສິນເມື່ອວັນອັງຄານທີ 18 ພະຈິກວ່າ Meta Platform ບໍລິສັດແມ່ຂອງ Facebook ບໍ່ເຂົ້າຂ່າຍຜູກຂາດຕະຫຼາດສື່ສັງຄົມອອນລາຍ, ສົ່ງຜົນໃຫ້ຄວາມພະຍາຍາມຂອງລັດຖະບານສະຫະລັດທີ່ຈະຍ້ອນຄືນມ້າງດີລການເຂົ້າຊື້ກິດຈະການ Instagram ແລະ WhatsApp ຕ້ອງຍຸຕິລົງ. ຄະນະກຳມະການການຄ້າຂອງລັດຖະບານກາງສະຫະລັດ ຫຼື FTC ສະແດງຄວາມຜິດຫວັງຕໍ່ຄຳຕັດສິນຄັ້ງນີ້ ແລະ ເສີມວ່າ FTC ກຳລັງພິຈາລະນາທາງເລືອກທີ່ສາມາດດຳເນີນການໄດ້ຕໍ່ໄປ. ລາຍງານລະບຸວ່າ ຄຳຕັດສິນຄັ້ງນີ້ຖືເປັນໄຊຊະນະຄັ້ງສຳຄັນຂອງບໍລິສັດຍັກໃຫຍ່ດ້ານເຕັກໂນໂລຊີ, ທ່າມກາງກະແສກວາດລ້າງການຜູກຂາດທີ່ເລີ່ມຕັ້ງແຕ່ລັດຖະບານສະໄໝທຳອິດຂອງປະທານາທິບໍດີ ໂດນັລ ທຣຳ ແລະ ນັບເປັນຄວາມພ່າຍແພ້ຂອງ FTC ເຊິ່ງກຳລັງເດີນໜ້າໃນຄະດີຜູກຂາດອື່ນໆ, ລວມເຖິງການຟ້ອງ Amazon. FTC ພະຍາຍາມຫາທາງໃຫ້ Meta ແຍກທຸລະກິດ ຫຼື ຂາຍ Instagram ແລະ WhatsApp ເພື່ອໃຫ້ເກີດການແຂ່ງຂັນ, ໂດຍໃຫ້ເຫດຜົນວ່າບໍລິສັດທຸ່ມເງິນຫຼາຍພັນລ້ານໂດລາຊື້ແພລດຟອມເຫຼົ່ານີ້ເພື່ອກຳຈັດຄູ່ແຂ່ງໜ້າໃໝ່. ທັງນີ້, Meta ເຂົ້າຊື້ Instagram ປີ 2012 ແລະ ຊື້ WhatsApp ໃນປີ 2014, ເຊິ່ງຂະນະນັ້ນ FTC ບໍ່ໄດ້ຄັດຄ້ານດີລດັ່ງກ່າວ, ແຕ່ກັບມາຍື່ນຟ້ອງໃນປີ 2020 ໂດຍກ່າວຫາວ່າ Meta ຄອບຄອງອຳນາດຜູກຂາດເທິງແພລດຟອມຂອງສະຫະລັດທີ່ໃຊ້ສຳລັບການແຊຄອນເທັນກັບໝູ່ເພື່ອນ ແລະ ຄອບຄົວ, ເຊິ່ງຄູ່ແຂ່ງຫຼັກຂອງ Meta ໃນຕະຫຼາດນີ້ໄດ້ແກ່ Snapchat ແລະ MeWe ແອັບໂຊຊຽວມີເດຍຂະໜາດນ້ອຍທີ່ເນັ້ນຄວາມເປັນສ່ວນຕົວ, ຂະນະທີ່ແພລດຟອມທີ່ເຜີຍແຜ່ຄອນເທັນສູ່ສາທາລະນະໃຫ້ໃຜກໍຕາມທີ່ສົນໃຈ ເຊັ່ນ X, TikTok, YouTube ແລະ Reddit ບໍ່ຖືວ່າຢູ່ໃນຕະຫຼາດດຽວກັນ. ຂ່າວຕໍ່ໄປ, Google DeepMind ເປີດສູນວິໄຈ AI ໃນສິງກະໂປ, ຫວັງຂະຫຍາຍຖານຄວາມຮ່ວມມືທົ່ວອາຊີ. Google DeepMind ເປີດເຜີຍໃນວັນທີ 19 ພະຈິກຜ່ານມາວ່າ, ບໍລິສັດກຽມເປີດສູນວິໄຈປັນຍາປະດິດແຫ່ງໃໝ່ໃນປະເທດສິງກະໂປ, ໂດຍມີເປົ້າໝາຍຫຼັກເພື່ອສຸມໃສ່ການສ້າງຄວາມຮ່ວມມືກັບໜ່ວຍງານພາກລັດ, ພາກທຸລະກິດ ແລະ ສະຖາບັນການສຶກສາທົ່ວພາກພື້ນອາຊີ. Google DeepMind ເຊິ່ງເປັນໜ່ວຍງານດ້ານ AI ໃນເຄືອຂ່າຍຂອງ Alphabet ໄດ້ຂະຫຍາຍທີມງານໃນພາກພື້ນອາຊີເພີ່ມຂຶ້ນເຖິງສອງເທົ່າໃນຊ່ວງປີທີ່ຜ່ານມາ ແລະ ຂະນະນີ້ໄດ້ເລີ່ມດຳເນີນການເປີດຮັບສະໝັກບຸກຄະລາກອນສຳລັບສູນວິໄຈແຫ່ງໃໝ່ແລ້ວ. ປະທານເຈົ້າໜ້າທີ່ຝ່າຍປະຕິບັດການ ຫຼື COO ຂອງ Google DeepMind ກ່າວວ່າ, ເຖິງວ່າທາງສູນວິໄຈຈະຍັງຢູ່ລະຫວ່າງການສະຫຼຸບວາລະການວິໄຈ, ແຕ່ທິດທາງຫຼັກຈະມີເປົ້າໝາຍໄປທີ່ພາກການສຶກສາ, ສາທາລະນະສຸກ ແລະ ວິທະຍາສາດ. ນອກຈາກນີ້, ຄະນະຜູ້ບໍລິຫານຍັງລະບຸພ້ອມວ່າ ຕະຫຼາດໃນພາກພື້ນອາຊີຕາເວັນອອກສຽງໃຕ້ ນັບເປັນໜຶ່ງໃນພື້ນທີ່ທີ່ມີອັດຕາການຍອມຮັບ ແລະ ໃຊ້ເຕັກໂນໂລຊີ AI ສູງທີ່ສຸດໃນໂລກ. ຂ່າວຕໍ່ໄປ, ງານ Defense and Security 2025. ງານ Defense and Security 2025 ເປັນງານສະແດງອາວຸດ ແລະ ເຕັກໂນໂລຊີປ້ອງກັນປະເທດທີ່ໃຫຍ່ທີ່ສຸດໃນພາກພື້ນອາຊີແປຊີຟິກ, ເຊິ່ງຈັດຂຶ້ນໃນລະຫວ່າງວັນທີ 10 ເຖິງ 13 ພະຈິກ 2025 ທີ່ Impact ເມືອງທອງທານີ. ບໍລິສັດ GML Exhibition ປະເທດໄທຈຳກັດ ເປັນບໍລິສັດຊັ້ນນຳດ້ານການຈັດສະແດງສິນຄ້າ, ໄດ້ຮັບອະນຸຍາດໃຫ້ຈັດງານ Defense and Security ມາແລ້ວຈຳນວນ 11 ຄັ້ງ, ໂດຍຈະຈັດທຸກໆ 2 ປີ, ເຊິ່ງເລີ່ມຈັດປີທຳອິດໃນປີ 2003 ແລະ ງານໃນປີນີ້ເປັນການຈັດງານຄັ້ງທີ 12. ໂດຍລັດຖະມົນຕີວ່າການກະຊວງປ້ອງກັນປະເທດຂອງໄທ ໄດ້ລົງນາມໃນໜັງສືເຊີນບຸກຄົນສຳຄັນຕ່າງປະເທດຈຳນວນ 107 ຄະນະ ຈາກ 67 ປະເທດ. ຮູບແບບການນຳສະເໜີງານໃນປີນີ້ແມ່ນພາຍໃຕ້ແນວຄວາມຄິດ ພະລັງແຫ່ງຄວາມຮ່ວມມື ຫຼື The Power of Partnership. ພາຍໃນງານຈະມີການຈັດສະແດງເຕັກໂນໂລຊີປ້ອງກັນ ແລະ ຄວາມໝັ້ນຄົງລ້ຳສະໄໝລ່າສຸດ ຈາກບໍລິສັດຊັ້ນນຳທົ່ວໂລກ, ລວມມີລະບົບອາວຸດ ແລະ ຍຸດໂທປະກອນຫຼາກຫຼາຍປະເພດ ເຊັ່ນ ປືນກົນ, ຂີປະນາວຸດ, ລົດຖັງ, ອາວຸດນຳວິຖີ, ຍານຍົນທາງທະຫານ, ເຮືອບິນສູ້ຮົບ, ເຮືອເດີນທະເລ, ເຮືອດຳນ້ຳ, ດາວທຽມ ແລະ ອາກາດສະຍານໄຮ້ຄົນຂັບ, ຕະຫຼອດຈົນລະບົບສື່ສານໂທລະຄົມມະນາຄົມ ແລະ ອຸປະກອນປ້ອງກັນທາງອີເລັກໂຕນິກ. ນອກຈາກນີ້ຍັງລວມເຖິງເຕັກໂນໂລຊີດ້ານຄວາມໝັ້ນຄົງທາງໄຊເບີ ແລະ ອຸປະກອນທີ່ກ່ຽວຂ້ອງອີກຫຼາກຫຼາຍ. ທັງນີ້, ພາຍໃນງານຍັງມີການຈັດສຳມະນາ ແລະ ການນຳສະເໜີທາງເຕັກນິກໃນປະເດັນສຳຄັນກ່ຽວກັບແນວໂນ້ມໄພຄຸກຄາມ ແລະ ເຕັກໂນໂລຊີສົງຄາມໃນອະນາຄົດ, ພ້ອມການສາທິດຍຸດໂທປະກອນຈິງຈາກຜູ້ຜະລິດຊັ້ນນຳທົ່ວໂລກ. ຂ່າວຕໍ່ໄປ, Disney ແລະ YouTube ໄດ້ບັນລຸຂໍ້ຕົກລົງຕໍ່ອາຍຸສັນຍາກັນແລ້ວ. Disney ແລະ YouTube ໄດ້ບັນລຸຂໍ້ຕົກລົງຕໍ່ອາຍຸສັນຍາກັນແລ້ວ, ຫຼັງຈາກທີ່ເຄີຍມີບັນຫາການເຈລະຈາ ຈົນເກືອບຈະເຮັດໃຫ້ຊ່ອງຂອງ Disney ຖືກຖອດອອກຈາກ YouTube TV. ຂໍ້ຕົກລົງດັ່ງກ່າວເຮັດໃຫ້ຊ່ອງຕ່າງໆຂອງ Disney ລວມເຖິງຊ່ອງ ABC ແລະ ESPN ກັບມາອອກອາກາດໄດ້ອີກຄັ້ງເທິງ YouTube TV. ການເຈລະຈາເບື້ອງຕົ້ນ, ທັງສອງບໍລິສັດບໍ່ສາມາດບັນລຸຂໍ້ຕົກລົງເລື່ອງຄ່າທຳນຽມໄດ້ທັນເສັ້ນຕາຍທີ່ກຳນົດ, ເຮັດໃຫ້ເກີດຄວາມກັງວົນວ່າເນື້ອຫາຂອງ Disney ຈະຖືກຖອດອອກຈາກການບໍລິການ. ສຳລັບຂໍ້ຂັດແຍ່ງ, Disney ອ້າງວ່າ Google ພະຍາຍາມບີບໃຫ້ບໍລິສັດຮັບຄ່າທຳນຽມທີ່ຕ່ຳກວ່າຄວາມເປັນຈິງ, ຂະນະທີ່ Google ໂຕ້ແຍ້ງວ່າຂໍ້ສະເໜີຂອງ Disney ຈະເຮັດໃຫ້ຄ່າບໍລິການຂອງ YouTube TV ຕ້ອງປັບເພີ່ມຂຶ້ນ. ສຸດທ້າຍແລ້ວ, ທັງສອງຝ່າຍກໍສາມາດຕົກລົງກັນໄດ້ສຳເລັດ, ໂດຍຂໍ້ຕົກລົງໃໝ່ນີ້ເປັນຂໍ້ຕົກລົງໄລຍະຍາວ, ເຮັດໃຫ້ຜູ້ໃຊ້ YouTube TV ຍັງຄົງສາມາດຮັບຊົມເນື້ອຫາຂອງ Disney ໄດ້ຕໍ່ໄປ. ຕໍ່ໄປເປັນຂ່າວພາຍໃນປະເທດ. ນາຍົກລັດຖະມົນຕີຕ້ອນຮັບສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ. ໃນວັນທີ 18 ພະຈິກ 2025, ທ່ານ ສອນໄຊ ສີພັນດອນ, ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ໃນໂອກາດສະເດັດມາຢ້ຽມຢາມ ສປປ ລາວ ຢ່າງເປັນທາງການ ໃນລະຫວ່າງວັນທີ 17 ເຖິງ 21 ພະຈິກ 2025 ທີ່ຜ່ານມາ. ໃນໂອກາດນີ້, ທ່ານ ສອນໄຊ ສີພັນດອນ ໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ການສະເດັດມາຢ້ຽມຢາມ ສປປ ລາວ ຢ່າງເປັນທາງການຂອງສົມເດັດເຈົ້າຍິງໄອໂກະໃນຄັ້ງນີ້, ເຊິ່ງເປັນຂີດໝາຍອັນສຳຄັນທາງປະຫວັດສາດຂອງການພົວພັນຮ່ວມມືລະຫວ່າງສອງປະເທດລາວ ແລະ ຍີ່ປຸ່ນ, ກໍຄືການຈັດຕັ້ງຜັນຂະຫຍາຍການເປັນຄູ່ຮ່ວມຍຸດທະສາດຮອບດ້ານລາວ-ຍີ່ປຸ່ນ ທີ່ສອງນາຍົກລັດຖະມົນຕີລາວ-ຍີ່ປຸ່ນ ໄດ້ເຫັນດີເປັນເອກະພາບກັນໃນເດືອນມັງກອນ 2025 ທີ່ຜ່ານມາ ໃຫ້ເປັນຮູບປະທຳເທື່ອລະກ້າວ ແລະ ການຢ້ຽມຢາມຄັ້ງນີ້ແມ່ນມີຂຶ້ນໃນທ່າມກາງບັນຍາກາດທີ່ທັງສອງປະເທດ ສປປ ລາວ ແລະ ຍີ່ປຸ່ນ ພວມສະເຫຼີມສະຫຼອງການສ້າງຕັ້ງສາຍພົວພັນທາງການທູດນຳກັນຄົບຮອບ 70 ປີ ແລະ ຄົບຮອບ 60 ປີທີ່ລັດຖະບານຍີ່ປຸ່ນໄດ້ສົ່ງອາສາສະໝັກຍີ່ປຸ່ນມາປະຕິບັດໜ້າທີ່ຢູ່ ສປປ ລາວ ເລີ່ມແຕ່ປີ 1965 ເປັນຕົ້ນມາ. ຂ່າວຕໍ່ໄປ, ເພີ່ມທະວີການເປັນຄູ່ຮ່ວມເພື່ອບັນລຸເປົ້າໝາຍການພັດທະນາແບບຍືນຍົງ. ລັດຖະບານ ສປປ ລາວ ຮ່ວມກັບອົງການສະຫະປະຊາຊາດປະຈຳລາວ ໄດ້ເປີດກອງປະຊຸມໂຕະມົນລະດັບສູງຄັ້ງທີ 14 ຈັດຂຶ້ນໃນວັນທີ 19 ພະຈິກ 2025 ທີ່ຜ່ານມາ ທີ່ຫໍປະຊຸມແຫ່ງຊາດ ພາຍໃຕ້ຫົວຂໍ້ ເພີ່ມທະວີການເປັນຄູ່ຮ່ວມເພື່ອການພັດທະນາທີ່ມີປະສິດທິຜົນ ເຂົ້າໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 2026 ເຖິງ 2030 ເພື່ອພ້ອມກັນກ້າວເຂົ້າສູ່ການຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາຢ່າງມີສະຖຽນລະພາບ, ໝັ້ນທ່ຽງ ແລະ ບັນລຸເປົ້າໝາຍການພັດທະນາແບບຍືນຍົງ. ຜົນສຳເລັດຂອງກອງປະຊຸມຄັ້ງນີ້ຍັງໄດ້ຮຽກຮ້ອງໃຫ້ບັນດາກະຊວງ, ອົງການກ່ຽວຂ້ອງ ທັງຢູ່ສູນກາງ ແລະ ອົງການປົກຄອງທ້ອງຖິ່ນ, ບັນດາປະເທດເພື່ອນມິດ, ຄູ່ຮ່ວມພັດທະນາ, ພາກເອກະຊົນ ແລະ ອົງການຈັດຕັ້ງທາງສັງຄົມ ສືບຕໍ່ຍົກສູງຄວາມຮັບຜິດຊອບ, ຄວາມເປັນເຈົ້າການ, ທັງເພີ່ມທະວີການປະສານງານ ແລະ ສົມທົບກັນຢ່າງກົມກຽວ ເພື່ອຜັນຂະຫຍາຍ ແລະ ຈັດຕັ້ງປະຕິບັດວຽກງານດັ່ງກ່າວໃຫ້ມີປະສິດທິຜົນ ແລະ ບັນລຸຕາມລະດັບຄາດໝາຍທີ່ວາງໄວ້. ໃນພິທີຄັ້ງນີ້ຍັງໄດ້ຮັບຮອງ ແລະ ລົງນາມຖະແຫຼງການວຽງຈັນ ສະບັບທີ 3 2026 ເຖິງ 2035 ລະຫວ່າງລັດຖະບານລາວ ແລະ ອົງການຈັດຕັ້ງສາກົນ ໃນການສຸມໃສ່ການເຊື່ອມສານວຽກງານການເງິນ ແລະ ການຄຸ້ມຄອງການກຽມຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາ ເພື່ອຮັບປະກັນການພັດທະນາໃຫ້ມີປະສິດທິຜົນ, ທັງມີການເຕີບໂຕ ແລະ ຍືນຍົງ. ຕໍ່ໄປເປັນອັດຕາແລກປ່ຽນ. ສະຫຼຸບອັດຕາແລກປ່ຽນເງິນຕາຕ່າງປະເທດທຽບເງິນກີບລ່າສຸດ. 1 ໂດລາສະຫະລັດ ອັດຕາຊື້ຢູ່ທີ່ 21,542 ກີບ, ອັດຕາຂາຍຢູ່ທີ່ 21,807 ກີບ. 1 ເອີໂຣ ອັດຕາຊື້ຢູ່ທີ່ 24,634 ກີບ, ອັດຕາຂາຍຢູ່ທີ່ 25,123 ກີບ. 1 ບາດ ອັດຕາຊື້ຢູ່ທີ່ 663.56 ກີບ, ອັດຕາຂາຍຢູ່ທີ່ 671.67 ກີບ. 1 ຢວນ ອັດຕາຊື້ຢູ່ທີ່ 3,016 ກີບ, ອັດຕາຂາຍຢູ່ທີ່ 3,065 ກີບ. 1 ເຢນ ອັດຕາຊື້ຢູ່ທີ່ 137.17 ກີບ, ອັດຕາຂາຍຢູ່ທີ່ 139.85 ກີບ. ຕໍ່ໄປເປັນລາຄາທອງຄຳ. ລາຄາຄຳໂລກມີການປັບຕົວເພີ່ມຂຶ້ນ ຫຼັງຈາກການເປີດເຜີຍລາຍງານການປະຊຸມເດືອນຕຸລາຂອງເຟດ ທີ່ສະແດງໃຫ້ເຫັນວ່າ ກຳມະການພາຍໃນເຟດມີຄວາມຄິດເຫັນທີ່ແຕກຕ່າງກັນຫຼາຍ ໃນປະເດັນການສະເໜີຫຼຸດດອກເບ້ຍໃນການປະຊຸມເດືອນທັນວາ, ເຮັດໃຫ້ຄວາມບໍ່ແນ່ນອນໃນການຫຼຸດດອກເບ້ຍຍັງບໍ່ຊັດເຈນ, ສົ່ງຜົນໃຫ້ແຮງໜູນຄຳໃນຊ່ວງນີ້ຄ່ອນຂ້າງຈຳກັດ. ນອກຈາກນີ້, ຕະຫຼາດຍັງຄົງຈັບຕາຂໍ້ມູນແຮງງານສະຫະລັດເດືອນກັນຍາ ເພື່ອກຳນົດທິດທາງຕໍ່ໄປ. ຫາກຕົວເລກອອກມາຕ່ຳກວ່າຄາດການ, ອາດໜູນລາຄາຄຳ ແລະ ຫາກອອກມາສູງກ່ອນຄາດການ ກໍອາດຈະກົດດັນລາຄາຄຳ. ສຳລັບກອງທຶນ SPDR ຊື້ຄຳເຂົ້າ 2.29 ໂຕນ. ລາຄາສະປອດຄຳແທ່ງມີແນວຕ້ານຢູ່ທີ່ 4,100, 4,130 ແລະ 4,150 ແລະ ແນວຮັບຢູ່ທີ່ 4,050, 4,010 ແລະ 3,980. ຕໍ່ໄປເປັນລາຄານ້ຳມັນ. ໃນອາທິດທີ່ຜ່ານມາ, ລາຄານ້ຳມັນປັບຕົວຂຶ້ນ ຫຼັງຈາກສະຕັອກນ້ຳມັນດິບສະຫະລັດຫຼຸດລົງຫຼາຍກວ່າທີ່ຄາດການໄວ້, ເຊິ່ງປິດບັງລາຍງານກ່ຽວກັບແຜນສັນຕິພາບໃໝ່ສຳລັບອູແກຣນ. ສັນຍານ້ຳມັນດິບ Brent Oil Futures ທີ່ຈະໝົດອາຍຸໃນເດືອນມັງກອນ ປັບຕົວຂຶ້ນ 0.3% ມາຢູ່ທີ່ 63.71 ໂດລາຕໍ່ບາເຣວ. ຂະນະທີ່ສັນຍານ້ຳມັນດິບ WTI ກໍເພີ່ມຂຶ້ນ 0.3% ມາຢູ່ທີ່ 59.68 ໂດລາຕໍ່ບາເຣວ. ຕໍ່ໄປເປັນລາຄາບິດຄອຍ. ລາຄາປັດຈຸບັນຢູ່ທີ່ 92,585.90 USDT ຕໍ່ບິດຄອຍ, 24 ຊົ່ວໂມງຂຶ້ນສູງສຸດ 92,800.80 USDT ຕໍ່ບິດຄອຍ, 24 ຊົ່ວໂມງຕ່ຳສຸດ 88,619.80 USDT ຕໍ່ບິດຄອຍ. ປັດໄຈສຳຄັນ ແລະ ການເຄື່ອນໄຫວລ່າສຸດ. ໜຶ່ງ, ຕະຫຼາດຫຸ້ນທີ່ສຳຄັນບາງແຫ່ງ ເຊັ່ນ ຕະຫຼາດອິນເດຍ ໄດ້ເປີດຂຶ້ນສີຂຽວ, ຂະນະທີ່ຕະຫຼາດອື່ນໆຍັງຄົງບໍ່ແນ່ນອນ. ບິດຄອຍໄດ້ຮັບຜົນກະທົບຈາກຄວາມບໍ່ແນ່ນອນຂອງຕະຫຼາດມະຫາພາກໂດຍລວມ. ການຂາດແຮງຊຸກຍູ້ທີ່ຊັດເຈນຈາກຕະຫຼາດຫຼັກຊັບໃຫຍ່ໆ ເຮັດໃຫ້ບິດຄອຍຍັງຄົງຢູ່ໃນຂອບເຂດ. ສອງ, ຕະຫຼາດກຳລັງລໍຖ້າການເປີດເຜີຍຕົວເລກ Initial Jobless Claims ຂອງສະຫະລັດໃນຄືນວັນທີ 20 ພະຈິກ. ຂໍ້ມູນແຮງງານເປັນສັນຍານສຳຄັນອີກອັນໜຶ່ງທີ່ເຟດໃຊ້ໃນການຕັດສິນໃຈ. ນັກລົງທຶນມີຄວາມລະມັດລະວັງ ແລະ ຫຼີກລ່ຽງການຊື້ຂາຍຄັ້ງໃຫຍ່ກ່ອນການປະກາດຕົວເລກນີ້, ເຊິ່ງເຮັດໃຫ້ຕະຫຼາດມີການເຄື່ອນໄຫວທີ່ບໍ່ແຮງ. ສາມ, ມີການເປີດເຜີຍນາທີການປະຊຸມຂອງເຟດ ຈາກເດືອນຕຸລາ, ເຊິ່ງສະແດງໃຫ້ເຫັນເຖິງຄວາມແຕກແຍກພາຍໃນຄະນະກຳມະການ FOMC ຢ່າງເລິກເຊິ່ງ. ບັນດາສະມາຊິກຍັງບໍ່ສາມາດຕົກລົງກັນໄດ້ຢ່າງຊັດເຈນວ່າຄວນຈະຫຼຸດອັດຕາດອກເບ້ຍໃນເດືອນທັນວາຫຼືບໍ່. ແນວຮັບແນວຕ້ານທີ່ສຳຄັນ, ແນວຮັບຢູ່ໃນລະຫວ່າງ 88,000 ໂດລາ ເຖິງ 92,000 ໂດລາ, ແນວຕ້ານຢູ່ໃນລະຫວ່າງ 92,000 ໂດລາ ເຖິງ 93,000 ໂດລາ. 100,000 ໂດລາ ຍັງຄົງເປັນເສັ້ນແບ່ງເຂດທີ່ສຳຄັນທີ່ສຸດ. ຖ້າລາຄາປິດຕ່ຳກວ່າລະດັບນີ້ຢ່າງແຂງແຮງ, ຕະຫຼາດຈະປ່ຽນທ່າອຽງຫຼຸດລົງຢ່າງຊັດເຈນ. ຕໍ່ໄປເປັນຂ່າວກິລາ. ຜົນການຈັບສະຫຼາກບານໂລກ 2026 ຮອບເພລອອຟໂຊນເອີຣົບ ຄັດເອົາສີ່ທີມສຸດທ້າຍ. ສະຫຼຸບຜົນຈັບສະຫຼາກບານໂລກ 2026 ຮອບເພລອອຟໂຊນເອີຣົບ ຫາອີກສີ່ທີມໄປຫຼິ້ນຮອບສຸດທ້າຍໃນປີໜ້າ ທີ່ສະຫະລັດອາເມລິກາ, ເມັກຊິໂກ ແລະ ຄານາດາເປັນເຈົ້າພາບຮ່ວມກັນ. ບານເຕະໂລກ 2026 ຮອບເພລອອຟໂຊນເອີຣົບ ຈະແບ່ງເປັນສີ່ສາຍ ຈາກ 16 ທີມທີ່ຍັງບໍ່ໄດ້ໂຄຕ້າໄປຫຼິ້ນຮອບສຸດທ້າຍດັ່ງນີ້. ໜຶ່ງ, ຮອງແຊ້ມກຸ່ມ 12 ທີມຈາກຮອບຄັດເລືອກ. ສອງ, ແຊ້ມກຸ່ມຈາກຢູຟາເນຊັນລີກ 2024-2025 ທີ່ມີອັນດັບໂລກດີທີ່ສຸດ ແລະ ຈົບຕ່ຳກວ່າອັນດັບສອງຂອງກຸ່ມໃນຮອບຄັດເລືອກ. ຜົນການຈັບສະຫຼາກບານໂລກ 2026 ຮອບເພລອອຟໂຊນເອີຣົບ ສາຍ A ຮອບຮອງຊະນະເລີດ 26 ມີນາ 2026 ເວລສ໌ພົບກັບບອສເນຍເຮີເຊໂກວີນາ, ອີຕາລີພົບກັບໄອສແລນເໜືອ, ຮອບຊິງຊະນະເລີດ 31 ມີນາ 2026 ຜູ້ຊະນະໜຶ່ງພົບຜູ້ຊະນະສອງ. ສາຍ B ຮອບຮອງຊະນະເລີດ 26 ມີນາ 2026 ອູແກຣນພົບກັບສະວີເດັນ, ໂປແລນພົບກັບແອລເບເນຍ ແລະ ຮອບຊິງຊະນະເລີດ 31 ມີນາ 2026 ຜູ້ຊະນະທີໜຶ່ງພົບຜູ້ຊະນະທີສອງ. ສາຍ C ຮອບຮອງຊະນະເລີດ ວັນທີ 26 ມີນາ 2026 ສະໂລວາເກຍພົບກັບໂຄໂຊໂວ ແລະ ຕຸລະກີພົບກັບໂຣມາເນຍ, ຮອບຊິງຊະນະເລີດ ວັນທີ 31 ມີນາ 2026 ຜູ້ຊະນະທີໜຶ່ງພົບຜູ້ຊະນະທີສອງ. ສາຍ D ຮອບຮອງຊະນະເລີດ ວັນທີ 26 ມີນາ 2026 ເຊັກພົບກັບໄອແລນ ແລະ ເດນມາກພົບກັບມາຊິໂດເນຍເໜືອ, ຮອບຊິງຊະນະເລີດ 31 ມີນາ 2026 ຜູ້ຊະນະທີໜຶ່ງພົບຜູ້ຊະນະທີສອງ. ການແຂ່ງຂັນຈະໃຊ້ຮູບແບບນັອກເອົາ, ຜູ້ຊະນະຈາກທັງສີ່ສາຍຈະໄດ້ໄປຫຼິ້ນບານໂລກ 2026 ຮອບສຸດທ້າຍໃນປີໜ້າ. ແລະ ທັງໝົດນີ້ຄືເນື້ອຫາຂໍ້ມູນຂ່າວສານທີ່ເຮົາເອົາມານຳສະເໜີ. ແລ້ວພົບກັນໃໝ່ໃນທຸກເຊົ້າຂອງວັນຈັນ. ສຳລັບມື້ນີ້, ຂ້າພະເຈົ້າ ແຊນາລີ ໄຕໄຊຍະວົງ ຂໍລາທ່ານຜູ້ຟັງໄປກ່ອນ. ສະບາຍດີ.